ໜ່ວຍພັກຄະນະຈັດຕັ້ງແຂວງຜົ້ງສາລີ ຮັບໄປຢ້ຽມຢາມໜ່ວຍພັກບ່ອນໃສ່ເຂັ້ມແຂງ ແລະ ໜັກແໜ້ນ ຕອນບ່າຍຂອງວັນທີ 13 ສິງຫາ 2026 ນີ້ ທີ່ຫ້ອງປະຊຸມຄະນະຈັດຕັ້ງແຂວງ. ໜ່ວຍພັກຄະນະຈັດຕັ້ງແຂວງຜົ້ງສາລີ ໄດ້ຈັດພິທີຮັບໄປຢ້ຽມຢາມໜ່ວຍພັກບ່ອນໃສ່ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ຄັ້ງທີ 8 ແລະ ປະດັບຫຼຽນກາລະນຶກ 50 ປີ ໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ, ມີສະຫາຍ ບຸນພອນ ວິລະກຽດ ເລຂາໜ່ວຍພັກ, ຮອງຫົວໜ້າຄະນະຈັດຕັ້ງແຂວງ. ເຂົ້າຮ່ວມມີບັນດາສະຫາຍຄະນະພັກ, ມີຜູ້ຕາງໜ້າຄະນະກວດກາແຂວງ, ຄະນະໂຄສະນາອົບຮົມແຂວງ, ສະມາຊິກພັກສຳຮອງ ແລະ ສົມບູນ ພາຍໃນໜ່ວຍພັກເຂົ້າຮ່ວມ. ໃນພິທີ ສະຫາຍ ບຸນພອນ ວິລະກຽດ ເລຂາໜ່ວຍພັກ, ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານບົດສະຫຼຸບການກໍ່ສ້າງໜ່ວຍພັກບ່ອນໃສ່ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ພ້ອມທັງຍົກໃຫ້ເຫັນດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ບົດຮຽນທີ່ຖອດຖອນໄດ້ໃນການຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະ 1 ປີທີ່ຜ່ານມາ. ໜ່ວຍພັກຄະນະຈັດຕັ້ງແຂວງຜົ້ງສາລີ ເປັນໜ່ວຍພັກເອກະລາດຂຶ້ນກັບຄະນະປະຈຳພັກແຂວງໂດຍກົງ, ມີພາລະບົດບາດໃນການຊີ້ນຳນຳພາສະມາຊິກພັກ ແລະ ອົງການຈັດຕັ້ງມະຫາຊົນ, ນຳພາຜັນຂະຫຍາຍແຜນນະໂຍບາຍຂອງພັກ. ມີຄະນະໜ່ວຍພັກສາມສະຫາຍ, ຍິງໜຶ່ງສະຫາຍ, ມີສະມາຊິກພັກທັງໝົດ 30 ສະຫາຍ, ຍິງ 17 ສະຫາຍ. ໃນຕະຫຼອດໄລຍະ 1 ປີຜ່ານມາ, ຄະນະໜ່ວຍພັກໄດ້ສຶກສາອົບຮົມສະມາຊິກພັກໃຫ້ມີຄວາມເປັນເອກະພາບຕໍ່ແນວທາງປ່ຽນແປງໃໝ່ຂອງພັກ, ເປັນເຈົ້າການປົກປ້ອງແນວທາງອຸດົມການຂອງພັກ, ຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນພາຍໃນໜ່ວຍພັກ, ຕ້ານແນວຄິດຫຼາຍພັກຫຼາຍເຄົ້າ, ຈຸມເຈື້ອເຊື້ອສາຍ. ໄລຍະ 9 ເດືອນຜ່ານມາ, ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ການຄຸ້ມຄອງພະນັກງານທີ່ນອນໃນສິດຄຸ້ມຄອງຂອງຕົນ, ປະກາດແຕ່ງຕັ້ງດຳລົງຕຳແໜ່ງບໍລິຫານປະເພດ 4, 5, 6 ແລະ 7 ມີຈຳນວນ 39 ຕຳແໜ່ງ ຢູ່ພະແນກການ, ອົງການອ້ອມຂ້າງແຂວງ. ຈາກນັ້ນຕາງໜ້າຄະນະກວດກາແຂວງໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 272/ຄພຂ ລົງວັນທີ 26 ພຶດສະພາ 2026 ວ່າດ້ວຍການອະນຸມັດມອບໃບຢັ້ງຢືນໜ່ວຍພັກບ່ອນໃສ່ເຂັ້ມແຂງ ແລະ ໜັກແໜ້ນ ປະຈຳປີ 2025 ໃຫ້ໜ່ວຍພັກຄະນະຈັດຕັ້ງແຂວງຜົ້ງສາລີ ຂຶ້ນມອບໃບຢັ້ງຢືນໜ່ວຍພັກບ່ອນໃສ່ເຂັ້ມແຂງ ແລະ ໜັກແໜ້ນ ໂດຍສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ຂຶ້ນຮັບໂດຍແມ່ນສະຫາຍ ບຸນພອນ ວິລະກຽດ ເລຂາໜ່ວຍພັກ, ຮອງຫົວໜ້າຄະນະຈັດຕັ້ງແຂວງ ພ້ອມຄະນະໜ່ວຍພັກ. ໂອກາດດັ່ງກ່າວຍັງໄດ້ຜ່ານລັດຖະດຳລັດວ່າດ້ວຍການປະດັບຫຼຽນກາລະນຶກ 50 ປີ ວັນສະຖາປະນາ ສປປ ລາວ ເລກທີ 313/ປປທ ນະຄອນຫຼວງວຽງຈັນ ລົງວັນທີ 1 ທັນວາ 2025 ໃຫ້ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ, ສ້າງສາ, ພັດທະນາປະເທດຊາດຕະຫຼອດໄລຍະຜ່ານມາ ລວມມີ 18 ສະຫາຍ, ຍິງເກົ້າສະຫາຍ ຂຶ້ນປະດັບຫຼຽນກາດັ່ງກ່າວ ໂດຍແມ່ນສະຫາຍ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ ແລະ ຂຶ້ນກ່າວຮັບ ໂດຍແມ່ນບັນດາສະຫາຍຜູ້ທີ່ມີຜົນງານຕາມລຳດັບ.